ຝຸ່ນໄປໃສ່ຕົ້ນໄມ້ນີ້ຄັກຂະໜາດໃດ໋ນີ້. ຕົ້ນໄມ້ ຈະມີຕົ້ນໄມ້ປູກບໍ່? ບໍ່ມີແນວປູກບໍ່? ມີແຕ່ອັນນີ້ນີ້ ຫົວສີໄຄບໍ່ ຫຼືວ່າ? ໂອ້ ຫົວຈິງໄຄກໍໄດ້ຄືກັນ. ໄດ້ບໍ່? ໄດ້ ຊິເປັນຫຍັງ ເອົາໄປຖົມໃສ່ຫົວຈິງໄຄນີ້ ໂອ້ ສຸດຍອດແລ້ວ. ຖອກໄປນີ້ບໍ່? ເຮັດ ໂອ້ ໄປໄດ້ຢູ່ບໍ່? ພີ່ນ້ອງເອີຍ ພຸ້ນນະ ນ້ອງເພິ່ນເອົາໄປໃສ່ຕົ້ນໝາກນຸ່ງໝາກນັດກໍໄດ້ຄືກັນ ປັອບ ຊິເປັນຫຍັງ? ນີ້ ມາ ບາດນີ້ເປີດພາບມາ ກໍຊິຢູ່ເຮືອນນ້ອງປັອບປີ້ເດີ ພີ່ນ້ອງເດີເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ເຊໂປນແລ້ວ ພີ່ນ້ອງ ບາດນີ້ເນາະ ນີ້ຢູ່ທາງເຮືອນນ້ອງປັອບປີ້ເພິ່ນ ພີ່ນ້ອງເອີຍ. ຝົນກະ ໂອ້ຍ ພີ່ນ້ອງເອີຍເນາະ ຕົກລິນຄູ່ມື້ ພີ່ນ້ອງເອີຍເນາະ ຕັ້ງແຕ່ເມືອບ້ານພຸ້ນແຫຼະ ພີ່ນ້ອງເນາະ ບໍ່ໄດ້ເຊົາເລີຍ ຝົນກໍໄດ້ຕົກຕະຫຼອດເນາະ ຈົນພຸ້ນແຫຼະ ຄິດວ່າຈົນຮອດວັນທີ 10 ພຸ້ນແຫຼະ ພີ່ນ້ອງເອີຍ ວັນທີ 10 11 ພຸ້ນບໍ່ຈັກເນາະ ຄືຊິດົນຢູ່. ໂອ້ ຖືວ່າສວຍງາມ ບ້ານນ້ອງປັອບເພິ່ນ ພີ່ນ້ອງເອີຍ. ມີປ້າຍ ເຮືອນຫຼັງໃໝ່ມີປ້າຍແຫຼະ ພີ່ນ້ອງເອີຍເນາະ. ແຂວງສະຫວັນນະເຂດ ເມືອງເຊໂປນ ບ້ານຕະກີພີນ ພີ່ນ້ອງເອີຍເນາະ. ເຮືອນຫຼັງນີ້ຖືວ່າສວຍງາມເນາະ ນ້ອງປັອບປີ້ເພິ່ນ ພີ່ນ້ອງເອີຍ. ກຳລັງເຮັດຫຍັງເດ້ນີ້ເນາະ? ໂອ້ ເພິ່ນກຳລັງເອົາຂີ້ເຫຍື້ອອອກຈາກກ້ອງຕະລ່າງເພິ່ນນີ້ນະ ພີ່ນ້ອງເອີຍ. ນີ້ເດ້ ເສດຂີ້ເຫຍື້ອ ຂີ້ອັນນີ້ເນາະ ຂີ້ແກບ ທີ່ວ່າເພິ່ນອັນນີ້ ພີ່ນ້ອງເອີຍເນາະ ກົບໄມ້ນີ້ແຫຼະ ພີ່ນ້ອງເອີຍ. ພີ່ ທາງນ້ອງປັອບ ສະບາຍດີນ້ອງປັອບ. ໂດຍ ໂດຍ ສະບາຍດີ ສະບາຍດີ ສະບາຍດີບັກຫຼ້າ. ພີ່ນ້ອງເອີຍເນາະ ແຂວນອັນນີ້ໄວ້ກ່ອນ. ອ້າຍຫາກໍມາບໍ່? ແມ່ນ ຫາກໍມາ. ພໍ ມາພ້ອມກັບສາຍຝົນ. ແມ່ນໆ ໂອ້ ອັນນີ້ຄັກແລ້ວນີ້ ເອົາໄປໃສ່ນະ ປັອບ. ຝຸ່ນໄປໃສ່ຕົ້ນໄມ້ນີ້ຄັກຂະໜາດໃດ໋ນີ້. ຕົ້ນໄມ້ ຈະມີຕົ້ນໄມ້ປູກບໍ່? ບໍ່ມີແນວປູກບໍ່? ມີແຕ່ອັນນີ້ນີ້ ຫົວສີໄຄບໍ່ ຫຼືວ່າ? ໂອ້ ຫົວຈິງໄຄກໍໄດ້ຄືກັນ. ໄດ້ບໍ່? ໄດ້ ຊິເປັນຫຍັງ ເອົາໄປຖົມໃສ່ຫົວຈິງໄຄນີ້ ໂອ້ ສຸດຍອດແລ້ວ. ຖອກໄປນີ້ບໍ່? ເຮັດ ໂອ້ ໄປໄດ້ຢູ່ບໍ່? ພີ່ນ້ອງເອີຍ ພຸ້ນນະ ນ້ອງເພິ່ນເອົາໄປໃສ່ຕົ້ນໝາກນຸ່ງໝາກນັດກໍໄດ້ຄືກັນ ປັອບ ຊິເປັນຫຍັງ? ນີ້ ອັນນະ ມັນເລີ່ມເນົ່າແລ້ວ ພີ່ນ້ອງເອີຍເນາະ ເພາະວ່ານ້ຳມັນຖ້ວມ ພີ່ນ້ອງເອີຍເນາະ. ນ້ຳມັນຖ້ວມ ມັນລົດດຳແລ້ວບາດນີ້. ໂອ້ ນີ້ ຖ້າມີຕົ້ນໄມ້ຕົ້ນຫຍັງນີ້ ເອົາໄປຖົມໃສ່ຕົ້ນໄມ້ນີ້ ໂອ້ ຄັກຂະໜາດເດ້ນີ້. ນີ້ ພີ່ນ້ອງເອີຍເນາະ ມັນເປັນຝຸ່ນຄັກຄືຫຍັງນີ້ເດ້ນີ້ນະ. ເຈົ້າມີຕົ້ນໝາກມ່ວງປູກແຖວນີ້ກໍຄັກແລ້ວນີ້. ບໍ່ມີບໍ່? ຕົ້ນ ມີແຕ່ຕົ້ນໃຫຍ່ຢູ່ພຸ້ນ. ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ. ເອົາ ຂໍອະນຸຍາດແດ່ເນາະ. ໂດຍ. ນ້ອງປັອບປີ້ ແມ່ບໍ່ໄດ້ໄປຕົກປາບໍ່? ບໍ່ໄດ້ໄປ ບໍ່ມີ. ເພາະວ່າບໍ່ຮູ້ຄືກັນ ຄືວ່າບໍ່ມີປາ ໄປຫາກໍບໍ່ໄດ້ເລີຍ. ຂະໜາດທາງນ້າບ່າວເພິ່ນ ເພິ່ນໄປຕໍ່ມຸ້ງແລ້ວ ໄປກາງມຸ້ງ ກໍຍັງບໍ່ມີເລີຍ. ນ້ຳບໍ່ແຫ້ງບໍ່ ຫຼືແນວໃດ? ກໍແຫ້ງຢູ່ ແຕ່ບໍ່ມີປາ ບໍ່ຮູ້ຄືກັນ. ປາມັນຍັງບໍ່ອັນນັ້ນເນາະ ເພາະວ່າຝົນກໍຕົກຕະຫຼອດ. ຕັ້ງແຕ່ມື້ຂ້ອຍເມືອພຸ້ນບໍ່ ທາງນີ້ກໍໄດ້? ແມ່ນ. ຕົກຕະຫຼອດເລີຍບໍ່? ໂດຍ. ບໍ່ໄດ້ເຊົາເລີຍເນາະ? ໂດຍ. ເພິ່ນບໍ່ໄດ້ສະເທພື້ນ ກໍ ລໍໃຫ້ຝົນເຊົາພຸ້ນແຫຼະເນາະ. ແມ່ນ ລໍໃຫ້ຝົນເຊົາ ຊື້ແຮ່ຊື້ຊາຍມັນກໍມາບໍ່ໄດ້ດອກຊ່ວງນີ້. ແມ່ນ ເພາະວ່າຂະໜາດລົດບໍ່ບຸນບໍ່ ບໍ່ສ່ຽງບໍ່ ກໍຍັງຄາຕິດຢູ່. ຄາເລີຍແຫຼະເນາະ. ໂດຍ ພີ່ນ້ອງເອີຍ ເກືອບຊິອອກບໍ່ໄດ້. ຖ້າລົດບໍ່ມີໂຟວິນນີ້ໝຸນຕິວໆແລ້ວແຖວນີ້ ຖ້າມາເຮືອນນ້ອງປັອບນີ້ກໍໄດ້. ໂດຍ ໄປແທບຊິບໍ່ໄດ້ພຸ້ນແຫຼະພີ່ນ້ອງເອີຍເນາະ. ແມ່ນ ບໍ່ກ້າເຮົາຈະເຂົ້າມາພຸ້ນແຫຼະ ບໍ່ມີໂຟນະ. ອັນນີ້ກໍຄືກັນ ຄືຊິຢ້ານໝົດເລີຍ. ກໍບໍ່ຄ່ອຍອັນນັ້ນປານໃດດອກ ລົດຊຸມບ່າວບຸນໄປໄດ້ຢູ່. ເພິ່ນເຂົ້າມານັ້ນນີ້ເປັນຈັ່ງໃດ? ຮະ? ໝຸນຢູ່ບໍ່ ເຂົ້າມາໝ່ອງເຮືອນເຈົ້າ? ຮຽບຮ້ອຍ ຮຽບຮ້ອຍຄືກັນ. ແມ່ນ. ອໍ ພີ່ນ້ອງເອີຍເນາະ. ໂດຍ ມີແຕ່ອັນນ່າ ຊວນອອກ ຊວນອອກ ບັດແລ້ວກໍບັດເພິ່ນປັບໜ້າດິນມັນຈັ່ງງ່າຍ ພີ່ນ້ອງເອີຍ. ແມ່ນ ເນາະ. ເພາະວ່າຂີ່ອັນນັ້ນແລ້ວ ຂີ່ ວ່າຊິເອົາໄວ້ຢູ່ນີ້ ເນາະ ຂີ່ເລື່ອຍຫັ້ນ ແຕ່ວ່າ ຂີ່ເລື່ອຍ ພໍ່ຊຽງບອກວ່າຄັນເອົາໄວ້ຢູ່ນີ້ມັນຊິຍຸບລົງ. ແມ່ນ ແມ່ນ ມັນຍຸບແທ້ ມັນຍຸບແທ້ ເວລາເຮົາອັນນັ້ນລົງນະ. ແມ່ນ ມັນບໍ່ເຫຼືອດອກ ມັນກໍຍຸບລົງແລ້ວແຫຼະ ເພາະວ່າມັນບໍ່ແມ່ນດິນເດ້. ແມ່ນ ເວລາມັນຖືກນ້ຳມັນກໍຍຸບແຫຼະ. ແມ່ນ ແບບຫັ້ນລະ ຂ້ອຍຈຶ່ງບໍ່ເອົາໄວ້. ພຸ້ນນະ ພີ່ນ້ອງເອີຍເນາະ. ເທໃສ່ແຖວຕົ້ນໄມ້ນີ້ເດ້ ແຖວຕົ້ນອັນນັ້ນເຈົ້ານະ. ເອົາໄວ້ຢູ່ຫັ້ນກ່ອນກໍໄດ້. ຂ້ອຍປູກຢານາງນຳ. ຮະ? ຂ້ອຍປູກຢານາງນຳ. ປູກຢານາງບໍ? ໂດຍ. ໃຜປູກ? ຂ້ອຍ ລຸງໜວດເອົາມາໃຫ້. ໂອ້ ຄັກແລ້ວ ໄວ້ແກງໃສ່ໜໍ່ໄມ້. ຫຼາຍເຕີບຢູ່ ແຕ່ວ່າຍັງນ້ອຍ. ຖ້າໃຫ້ເພິ່ນໃຫຍ່ສູງ. ເພິ່ນຢຸດສອງມື້ບໍ່ຊາກ? ແມ່ນ ມື້ນີ້ກັບມື້ອື່ນ. ຢຸດສອງມື້ເນາະ. ໂດຍ. ຍັງເຫຼືອເຮັດອັນນີ້ລະຫວາ? ແມ່ນ. ເຮັດບັນໄດຢ່າງດຽວລະຫວາ? ບັນໄດຂຶ້ນກັບປະຕູໃຫຍ່. ໂອ້ ກັບປະຕູໃຫຍ່ຍັງບໍ່ໄດ້ມາບໍ? ໂດຍ ຍັງບໍ່ໄດ້ມາ. ເຫັນທາງບ່າວບຸນສາລະວັນ ເພິ່ນແຈ້ງວ່າຊິໄປຖາມ ແລ້ວກໍຊື້ມາໃຫ້. ຊິໄດ້ຈັກບານ ຈັກບານກໍຍັງບໍ່ຮູ້ຄືກັນ. ໂດຍ ໂດຍ. ຊື້ອັນນີ້ບານໃຫຍ່ພີ່ນ້ອງ ບານທາງເຂົ້າເນາະ. ໂດຍ. ແລ້ວກໍອັນນີ້ເຮັດອັນນີ້ ດຽວຈັ່ງຂຶ້ນໄປເບິ່ງນຳກັນພີ່ນ້ອງເນາະ. ໂດຍ. ເຮືອນນ້ອງປັອບ ເພາະວ່າເຮົາກະຕັ້ງແຕ່ມື້ເມືອສີ່ມື້ເນາະພີ່ນ້ອງ ເຫັນແຕ່ຢູ່ໃນຄລິບໝູ່ຄູ່ແຫຼະ. ໂດຍ. ເນາະ ເຫັນເພິ່ນແອ້ມເພິ່ນຫຍັງກໍປາດໂທ້ພີ່ນ້ອງເອີຍເນາະ. ໂດຍ. ຄັກກວ່າເຮືອນນ້ອງປັອບເນາະ. ຄັກກວ່ານັ້ນເນາະ. ຖ້າມີແຂກມີຄົນມາກໍນອນ ພີ່ນ້ອງນອນຢູ່ນອກ ເຈົ້າຂອງເຮືອນກໍນອນຢູ່ຂ້າງໃນ. ໂດຍ. ເພາະວ່າແອ້ມເບິດເດ້ພີ່ນ້ອງເອີຍເນາະ. ແມ່ນ ໂດຍ. ຝົນຕົກຟ້າລົງກໍສະບາຍນະ ຝົນບໍ່ເຂົ້າ ຝົນບໍ່ສາດ. ໂດຍ. ແຕ່ເຮືອນນ້ອງ ຊຸມນ້ອງຈະດີ ເພາະວ່າບໍ່ໄດ້ແອ້ມເບິດເດ້. ໂດຍ. ເວລາຝົນມາທາງອັນຖະໜົນນີ້ກໍປຽກພີ່ນ້ອງນະ. ລົດເອົາ ເຕະລົດ. ເອົາ ເອົາມາໃສ່ມຸມນີ້. ອັນໄມ້ພາສາລາເຫຼືອເທົ່າໃດປັອບ? ເຫຼືອສາມແຜ່ນ. ເຫຼືອສາມແຜ່ນນີ້ບໍ່? ໂດຍ. ໂອ້ ສົມມຸດວ່າມື້ນັ້ນເນາະ ສອງຕັບນະ ຄັນວ່າບໍ່ອັນນັ້ນກໍຊິເຫຼືອຢູ່ປະມານ 13 ພຸ້ນແຫຼະເນາະ. ໂດຍ. ຄະແນນວ່າເພິ່ນບໍ່ແຕກບໍ່ຫັກມື້ນັ້ນເນາະ. ແມ່ນ. ເຫຼືອກໍເຫຼືອບໍ່ຫຼາຍປານໃດພີ່ນ້ອງ ຖືວ່າ ແມ່ນ ພໍດີງາມ ພໍດີງາມ ເອົາໄວ້ຕໍ່ເຕີມ. ແມ່ນ. ໂຕທີ່ວ່າເຮົາຢາກເຕີມຫັ້ນແຫຼະພີ່ນ້ອງເນາະ. ໂດຍ. ດຽວເອົາໄວ້ຢາກແອ້ມຫັ້ນແອ້ມນີ້ກໍໄດ້ ມັນກໍເຫຼືອບໍ່ຫຼາຍປານໃດ ເຮົາເອົາເກັບມ້ຽນພີ່ນ້ອງເອີຍເນາະ. ໂດຍ. ຢູ່ບ້ານໜອງລຽງນະ ເຫຼືອຢູ່ຫ້າແຜ່ນ. ໂດຍ. ຫ້າແຜ່ນຫຼືສອງຕັບນີ້ແຫຼະ ປະມານສອງຕິ 10 ແຜ່ນພຸ້ນແຫຼະພີ່ນ້ອງເອີຍເນາະ. ອໍ ບ້ານນ້ອງປັອບສາມ. ບ້ານນ້ອງປັອບນີ້ແອ້ມເບິດເລີຍ 150 ພີ່ນ້ອງເອີຍ. ໂດຍ. ລົດນ້າບ່າວເຈົ້າບໍ່ມາຈອດຢູ່ນີ້ຊະ? ແມ່ນ. ໂອ້ ພີ່ນ້ອງເອີຍ ຄັນວ່າບໍ່ໄດ້ເທພື້ນນີ້ ໂອ້ຍ ຢູ່ບໍ່ໄດ້ກອງຕາລາງນີ້. ແມ່ນ. ເນາະ. ໂດຍ. ມັນປຽກເບິດເລີຍເດ້ພີ່ນ້ອງເອີຍ ມັນຊື້ນເບິດເລີຍພຸ້ນ ຝົນມາກໍປຽກເບິດເລີຍ ສາດເຂົ້າ. ໂອ້ ເຮືອນນ້ອງປັອບນີ້ຈະຄ້ອຍມາພີ້ເນາະ ປັອບເນາະ. ແມ່ນ. ຄ້ອຍຢູ່ແຖວ ຢູ່ທາງນັ້ນພັດສູງພີ່ນ້ອງ ຄ້ອຍລົງມາພີ້ເນາະ. ໂດຍ. ຄ້ອຍລົງມາແບບວ່າ ເຮົາຮູ້ເລີຍ ເວລາເຮົາປັບ ເຮົາຕ້ອງປັບດິນພີ້ແຫຼະ ເອົາຂຶ້ນມາອີກພີ່ນ້ອງເອີຍເນາະ. ເຮົາຕ້ອງໃສ່ດິນ ຕ້ອງເອົາດິນໃສ່ເພີ່ມ. ເຮົາຕ້ອງຖົມອີກ ຕ້ອງຖົມອີກ ຖົມໃຫ້ມັນໄດ້ລະດັບ ແລ້ວກໍຈັ່ງເທ ພີ່ນ້ອງເອີຍເນາະ. ໂດຍ. ຄັນວ່າບໍ່ແປງທາງໂຕນັ້ນນະ ນ້ຳໄຫຼເຂົ້າມາໄດ້ຫັ້ນເນາະ ປອບ. ແມ່ນ ຊິຂຸດ ນີ້ ຂຸດທາງນ້ຳແລ້ວນີ້ເນາະ. ໂດຍ. ຕ້ອງເທໃຫ້ຂຶ້ນໄດ້ລະດັບສູງໆແດ່ພີ່ນ້ອງ ແປງນ້ຳໃຫ້ໄຫຼໄປພຸ້ນແຫຼະ ລົງໄປພຸ້ນ ໃຫ້ມັນໄປພຸ້ນເນາະ ປອບ. ໂດຍ. ຖ້າບໍ່ອັນນັ້ນນະ ນ້ຳ ເວລາຝົນແຮງໆແຖວນີ້ນະ ນ້ຳມັນຫຼາຍບໍ່ນ້ອງ? ຫຼາຍ. ແຖວນີ້ນ້ຳມັນຈະພໍມາຈັ່ງໄຫຼເຂົ້າມາປຽກເບິດເລີຍນີ້ເນາະ. ແມ່ນ. ໃນມຸມນີ້ນະພີ່ນ້ອງ ຊາຍຄາເພິ່ນກະໂຕນຈາກໆລົງແລ້ວນີ້. ໂອ້ຍ ເສຍດາຍເດ້ ມີຕົ້ນໄມ້ໃສ່ນີ້ ໂອ້ຍ ຄັກແລ້ວນີ້. ເສຍດາຍຍັງບໍ່ມີ ມີຕົ້ນໄມ້ ຕົ້ນໝາກມ່ວງ ຕົ້ນໝາກອັນນັ້ນອັນນີ້ໃສ່ ໂອ້ ຄັກ ອັນນີ້ນະ ພີ່ນ້ອງເອີຍເນາະ. ຕົ້ນໝາກ ມັນເປັນຜຸຍຊິນ ອັນເປັນຜຸຍຢ່າງດີເລີຍເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ຕົ້ນໝາກພ້າວກໍໃສ່ໄດ້ຄືກັນ ຕົ້ນໝາກພ້າວກໍຄັກຄືກັນ. ໂດຍ. ເຕັມແລ້ວ. ແຕ່ລະມື້ເຫັນຊ່ອຍຊ່າງຕະຫຼອດເດ້ນ້ອງປອບນະ ພີ່ນ້ອງເອີຍ ບໍ່ໄດ້ຢູ່. ມື້ນັ້ນກໍຂຶ້ນເຊັດຢູ່ເທິງ ເຈົ້າບໍ່ຢ້ານບໍ່ປອບ? ໂດຍ ບໍ່ຢ້ານ. ເຈົ້າບໍ່ໄດ້ຢ້ານຄວາມສູງບໍ່? ກະບໍ່ຮູ້ຄືກັນ ເຮືອນເຈົ້າຂອງລະເຫັນຫຍັງຢາກເຮັດເບິດ. ເຮັດເຮືອນເຈົ້າຂອງລະມັນຫຍັງກໍຢາກເຮັດເບິດເນາະ. ໂດຍ. ຂອງແທ້ອີ່ຫຼີສານີ້ເນາະ. ແຕ່ຕົ້ນບັກຖິນນະແມ່ນ ແຖວນັ້ນແຫຼະ. ໂອ້ ພີ່ນ້ອງເອີຍເນາະ. ໄປ ບາດນີ້ຂຶ້ນເບິ່ງເທິງເຮືອນກ່ອນ ມັນເບິດແຫຼະ ຍັງເຫຼືອໜ້ອຍດຽວນະ. ໂດຍ. ມັນແຫ້ງຈັ່ງເສຍອີກບາດໜຶ່ງ ພີ່ນ້ອງເອີຍເນາະ. ແຖວນີ້ນະມັນຍັງປຽກຢູ່ເດ້ ນີ້ ຈອກນະ ມັນອັນນັ້ນໃຫ້ມັນແຫ້ງກ່ອນ. ໂດຍ. ແລ້ວດຽວຊິພາຂຶ້ນໄປເບິ່ງເຮືອນ. ໄປ ຂຶ້ນໄປເບິ່ງກ່ອນ ພີ່ນ້ອງເອີຍເນາະ. ໄປເບິ່ງເຮືອນງາມນ້ອງປັອບປີ້ເພິ່ນກ່ອນ ພີ່ນ້ອງເອີຍ. ຢ່າຈັບເດີ. ຮະ? ວ່າຂຶ້ນແລ້ວບໍ່ໃຫ້ຈັບ. ຫ້ວຍ ຄືວ່າຈັ່ງຊັ້ນ? ເອົ້າ ບໍ່ໃຫ້ອ້າຍຈັບ? ບໍ່ໃຫ້ຈັບ ໂຕນີ້ດຽວເສຍງົວເດ້. ເອົາແທ້ບໍ່? ແທ້. ບໍ່ວ່າ ອີ່ຫຼີ. ເອົ້າ ກໍເຈົ້າຖືບໍ່? ແມ່ນ. ເອົ້າ ດີເດ້ເຈົ້າບອກຂ້ອຍກ່ອນ ແມ່ນບໍ່? ຂ້ອຍເວົ້າຫຍອກຊື່ໆ ຢ້ານອ້າຍຈັບລະຊິຕິດມື ຫາກະທາ ຫາກະທາເມື່ອກີ້ນີ້. ແມ່ນອີ່ຫຼີ. ໂອ້ຍ ນ້ອງປອບ ອັນນີ້ກໍຫາທາບໍ່? ແມ່ນ. ໃຜເປັນຄົນທາ? ແຕ່ວ່າໂຕນີ້ຫັ້ນ ເຈົ້າທາເອງ? ໂດຍ. ທາເອງ. ໂອ້ ຂຶ້ນມາກໍແບບມີບັນໄດແລ້ວ ຄືວ່າແບບໂລ່ງໆ ພີ່ນ້ອງເອີຍເນາະ. ໂດຍ. ເຈັດຂັ້ນເນາະ. ໂດຍ. ເຊເວັ່ນ ພີ່ນ້ອງເອີຍ. ລົງໄປແບບນີ້ເລີຍ. ໂດຍ. ອໍ ໂອ້ ຄືວ່າໃຫຍ່ເນາະ ແບບວ່າເຮົາອັນກັ້ນຫ້ອງ ຄືວ່າໃຫຍ່ ພີ່ນ້ອງເອີຍ. ໂດຍ. ເຮືອນນ້ອງປອບນີ້ຄືວ່າແບບ ໂອ້ ໃຫຍ່ແຮງ ພີ່ນ້ອງເອີຍ. ແຕ່ວ່າຊິມືດແດ່ໜ້ອຍໜຶ່ງ ເພາະວ່າ ໃຊ້ໄຟ ມີໝ່ອງເປີດບໍ່? ບໍ່ມີ. ເພາະວ່າເຮົາ ທາງພໍ່ຊ່າງເພິ່ນບອກວ່າໃຫ້ມັດ ມັດມ້ຽນ ດີແລ້ວ ມັດມ້ຽນ ໂດຍ ເຮົາດຶງມ້ຽນ ເພາະວ່າມັນຖືກນ້ຳແລ້ວມັນຊິນັ້ນເດ້. ໂດຍ. ມັນຊິເດ້ງເດ້ ມັນຊິດຸ້ງເດ້. ໂດຍ. ອັນນີ້ບໍ່ແລະ ເຮົາຈັ່ງປັດອອກບໍ່ແລະ ນີ້ ເອົາຜ້າເຊັດອອກບໍ່ແລະ. ແມ່ນ ມື້ອື່ນກ່ອນ ເພາະວ່າຖ້າໃຫ້ແຫ້ງ ແບບແຫ້ງສະໜິດກ່ອນ. ອັນນີ້ເດ້ ຄືກັນ. ໂອ້ ຄັກໆໆ ສີ ພີ່ນ້ອງເອີຍເນາະ. ໂດຍ ໂອ້ ຫ້ອງນອນເປັນໃດ? ຖືວ່າກວ້າງເນາະ ເຮືອນເຈົ້າເນາະ ປອບເນາະ. ໂດຍ. ອໍ ສຸດຍອດເລີຍ ພີ່ນ້ອງເອີຍ. ງາມໆໆໆ. ຕອນອ້າຍເມືອຫັ້ນ ເຂົາເຈົ້າໃຊ້ເບິດແລ້ວບໍ່ ແຜ່ນໄມ້ສະຫຼາຢູ່ຫ້ອງນີ້? ຮະ? ໃຊ້ໝົດແລ້ວບໍ່? ຕອນອ້າຍເມືອ ເຂົາເຈົ້າໃຊ້ໝົດແລ້ວບໍ່ ແຜ່ນໄມ້ສະຫຼານີ້? ໃຊ້ຍັງລະຫວາ? ຍັງບໍ່ໄດ້ໃຊ້ຕອນອ້າຍເມືອ. ແມ່ນບໍ່? ເພິ່ນຍັງບໍ່ໄດ້ ແມ່ນ ເພິ່ນຍັງບໍ່ໄດ້ໃຊ້. ຕອນຂ້ອຍເມືອນະ ເພິ່ນໃຊ້ແຕ່ດ້ານຫຼັງຫັ້ນ. ອໍ ໂດຍ. ດ້ານຫຼັງຫັ້ນ ແມ່ນ. ແລະ ມຸມນີ້ກໍຍັງບໍ່ໄດ້ໃຊ້ ມຸມນີ້ກໍໄດ້. ໂດຍ. ບັດນີ້ເພິ່ນໃຊ້ ຖືວ່າມັນໂລ່ງດີເນາະ. ມັນໂຍກຢູ່ບໍ່? ໂອ້ ໂຍກ. ຮະ? ເອີຍໆ ລືມອີກແລ້ວ ລືມແລ້ວ ປອບ. ອໍ ເກືອບ ອ້າຍອີງເງົາກີ້ນີ້ ເກືອບປຽກ. ໂດຍ ພີ່ນ້ອງເອີຍ. ແມ່ນຍັງເປັນຫຍັງ ເຮືອນມັນອ່ອນບໍ່? ໂດຍ. ບໍ່ອ່ອນຕິ? ມັນໂຍກບໍ່? ຖ ທຳມະດາຢູ່ ໂຍກເຍກ ໂຍກເຍກບໍ່? ໂດຍ. ສີອັນນີ້ເນາະ ເພິ່ນທາ ມັນແຫ້ງໄວ ພັດເຮົາບໍ່ໄດ້ຕາກຝົນຫັ້ນນະ. ຫຶ? ເບິ່ງແບບມັນອອກມາແບບມັນຫ່າງ ເພິ່ນອັນນັ້ນແລ້ວລະບໍ່? ເພິ່ນກົບແລ້ວເບິດແລ້ວລະວ່າ? ຍັງ. ອັນນີ້ນະ? ໂດຍ. ຍັງບໍ່? ໂດຍ ຫາກໍກົບ ເພິ່ນວ່າຊິກົບອີກເທື່ອໜຶ່ງ. ເພາະວ່າເພິ່ນບອກວ່ານີ້ກົບຍັງບໍ່ແລ້ວ ຍັງບໍ່ໄດ້ຈົບງານ. ໂດຍ. ເບິ່ງໃສ່ ໂອ້ ເພິ່ນຍັງຊິລົບອີກບໍ່ນີ້ນະ? ແມ່ນ. ເດ້ ມັນຍັງແນມເຫັນຢູ່ນະ ໝ່ອງແຖວອັນຂາເຈົ້ານະ ປັອບ. ແຖວນີ້ນີ້ມັນຍັງອັນນີ້ຢູ່ເນາະ. ນີ້ນີ້ບໍ່? ມັນຍັງລົບ ຍັງເຫັນອັນນັ້ນ ຍັງເຫັນຊັ້ນຢູ່. ອໍ ໂດຍ. ນີ້ຍັງມີຊັ້ນຢູ່ໜ້ອຍໜຶ່ງ. ໂດຍ. ເພິ່ນຄືຊິລົບໃຫ້ອີກຈັກບາດ. ໂດຍ. ທາງຫ້ອງຫັ້ນເພິ່ນຍັງ ຍັງບໍ່? ໂດຍ ຫ້ອງຕົວນີ້ຫັ້ນກົບແລ້ວ ແຕ່ວ່າຊິກົບອີກເທື່ອ. ແລ້ວຮຽບຮ້ອຍເນາະ ຍັງເຫຼືອຫ້ອງນອນເຈົ້າບໍ່? ໂດຍ ຍັງເຫຼືອຫ້ອງນອນ. ຍັງເຫຼືອຫ້ອງນອນນ້ອງປັອບປີ້. ອັນນີ້ຍັງບໍ່ໄດ້ກົບເນາະ? ຍັງ. ເອົ້າ ກະດີໃຈນຳນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ໂດຍ. ກະບໍ່ຮູ້ວ່າມື້ໃດແຫຼະບາດຊິໄດ້ຂຶ້ນຢູ່ເຮືອນຫຼັງໃໝ່ເພິ່ນເນາະ. ໂດຍ ກະຍັງບໍ່ຮູ້ຄືກັນ ຄັນຝົນຕົກແບບນີ້ກະຂຶ້ນບໍ່ໄດ້ຄືກັນ ໂຈະໄວ້ກ່ອນເນາະ. ໂດຍ. ມັນຍັງຍາກເດ້ ພີ່ນ້ອງເອີຍ ເຮັດຫຍັງກໍຍາກລຳບາກຫັ້ນນະ. ໂດຍ. ອີກປະມານ 10 ກວ່າມື້ພຸ້ນແຫຼະ. ໂດຍ. ຝົນຈັ່ງຊິຢຸດຕົກ ຄິດວ່າໄດ໋. ໂດຍ ກະຖ້າໃຫ້ຝົນຕົກ ມັນກໍແລ້ວເບິດທຸກຢ່າງແລ້ວກໍຊິສະບາຍເນາະ ພີ່ນ້ອງເອີຍເນາະ. ໂດຍ. ມັນກໍບໍ່ໄດ້ມີອີ່ຫຍັງຫຍຸ້ງຍາກຫຼາຍບາດນີ້ເນາະ. ໂດຍ ຄັນຝົນຕົກຈັ່ງຊີ້ກໍຢ້ານຂຶ້ນບໍ່ໄດ້ຄືກັນ. ຍັງເຫຼືອໃສ່ອັນນີ້. ໂດຍ. ປະຕູໃຫຍ່ນີ້ ພີ່ນ້ອງເອີຍເນາະ. ໂດຍ. ໃສ່ປະຕູໃຫຍ່ກໍຖືວ່າແລ້ວແຫຼະ ພີ່ນ້ອງເອີຍ. ໂດຍ. ສະບາຍບາດນີ້ ຝົນຕົກກໍບໍ່ຢ້ານແຫຼະ ພີ່ນ້ອງເອີຍ. ໂດຍ. ນອນ ຊ່ຳຊິນອນບາດນີ້ເນາະ. ແມ່ນ ແບບເວລາເຮົານອນແລ້ວແບບຊິສຳບາຍໃຈວ່າ ພາຍຸຝົນລົງກະຊິບໍ່ຕ້ອງໄປ ໄປລີ້ຢູ່ເຮືອນຜູ້ອື່ນຕິ. ແມ່ນ. ຢູ່ເຮືອນເຈົ້າຂອງກໍ ໂດຍ ສະບາຍແລ້ວບາດນີ້ເນາະ. ຄືກັບເຮືອນຕົວນີ້ ຄັນລົມແຮງເຮົາຢ້ານເດ້ ມັນໂຍກເດ້. ໂຍກບໍ່? ໂຍກ ເພາະວ່າເສົາເຮົາແບບ ໂດຍ ນັ້ນ ເຈົ້າຂອງຈັບເອງ. ໂດຍ ເສົາແບບເຮົາແບບ ເອົາເສົາແບບເອົາ ເຂົາເອີ້ນວ່າອີ່ຫຍັງເກາະ ແບບຫີນ ເອົາພື້ນ ຊື່ໆ ເອົາພື້ນແລ້ວກໍວາງຫີນຊື່ໆ. ໂດຍ. ເອົາ ກໍດີແລ້ວເນາະ. ໂດຍ. ມີເຮືອນຫຼັງງາມຢູ່ແລ້ວ ກໍສະບາຍຂຶ້ນແລ້ວ ພີ່ນ້ອງເອີຍ ກໍຫາຍຫ່ວງແລ້ວ. ໂດຍ. ທາງນ້ອງປັອບປີ້ເພິ່ນເນາະ. ໂດຍ. ຈາກວັນນັ້ນສູ່ມື້ນີ້ ພີ່ນ້ອງເອີຍເນາະ. ໂດຍ. ມີເຮືອນຫຼັງງາມໆ ແມ່ນ ຈາກທີ່ເຈີກັນຂາຍໜໍ່ມົງໜໍ່ໄມ້ ໂດຍ ຜ່ານມາປະມານ 4 ເດືອນ 5 ເດືອນແຫຼະ ພີ່ນ້ອງເອີຍເນາະ. 3 ເດືອນ. ແມ່ນບໍ່? 3 ເດືອນນີ້. 3 ເດືອນບໍ່? 3 ເດືອນ 4-5 ເດືອນ ໃກ້ຊິຮອດ 4 ເດືອນນີ້ແລ້ວ. ເຂົາເວົ້າ 4-5 ເດືອນແລ້ວ ຊິເຂົ້າ 4 ເດືອນແລ້ວເນາະ. ເອົາ ໂດຍ ເພາະວ່າທາງບ່າວຫຍັງເກາະ ບ່າວ ບ່າວຫຍັງ? ບ່າວລີ ພໍດີບ່າວລີມາຖ່າຍຂ້ອຍຫັ້ນ ສາມສີ່ຄລິບນີ້ແຫຼະ. 3 ເດືອນແລ້ວໄດ໋ ຂອງຊ່ອງບ່າວລີກໍໄດ້. ແມ່ນລະ 3 ເດືອນ ສາມສີ່ມື້ລະ ພໍດີແບບ 4 ເດືອນນະ. ເອົາ ໂດຍ ເຂົ້າ 4 ເດືອນແລ້ວ. ສາມສີ່ມື້ລະ ພໍດີຊ່ອງອ້າຍເພິ່ນປິວ ແລ້ວທີນີ້ຊ່ອງອ້າຍເພິ່ນຫາກໍໄດ້ມາ ແລ້ວພໍດີ 4 ເດືອນນີ້. 4 ເດືອນນີ້ແລ້ວ. ໂດຍ. ເນາະ ປະມານນີ້ເນາະ. ໂດຍ ເອົາ ກະຖືວ່າບຸນຮອດຈອດເຖິງ ທາງນ້ອງປັອບປີ້ເພິ່ນ ພີ່ນ້ອງເອີຍ. ໂດຍ. ມີເຮືອນຫຼັງງາມໆຢູ່ຄືເກົ່າ ພີ່ນ້ອງເອີຍເນາະ. ໂດຍ. ໂອ້ ຝົນກໍມາອີກແຫຼະ ພີ່ນ້ອງ. ກີ້ນີ້ຄິດວ່າເພິ່ນຊິເຊົາແລ້ວຊະດອກ. ບໍ່ເຊົາເລີຍ. ໂອ້ຍ ບໍ່ເຊົາ ບໍ່ເຊົາ ພີ່ນ້ອງເອີຍເນາະ. ແມ່ນ ມັນຕົກຕະຫຼອດ ເປັນແບບນີ້ ຕົກຕະຫຼອດເລີຍ ເບິດມື້ເບິດເວັນ. ໂດຍ. ຢູ່ບ້ານຂ້ອຍກໍຄືກັນ ຍາມເຊົ້າມັກຕົກແຮງ ບັດຕອນປະມານຊ່ວງ 11 12 ໂມງມັນກໍຢຸດ ບັດຕອນແລງມາອີກມັນກໍຕົກອີກຄືເກົ່າ. ແຕ່ຢູ່ນີ້ຫັ້ນຕອນແລງຊິຢຸດ ຕອນ 11 12 ໂມງເລີ່ມຕົກອີກ. ແມ່ນບໍ່? ໂດຍ. ເດ້ ເລີ່ມຕົກອີກຄືເກົ່າແລ້ວເດ້ ພີ່ນ້ອງເອີຍເນາະ. ໄປໃສມາໃສກໍລຳບາກ ພີ່ນ້ອງເອີຍເນາະ. ບໍ່ສະດວກນີ້ແຫຼະ ພີ່ນ້ອງ ແມ່ນ ໃນການເດີນທາງຍາມຝົນ ເຮັດເຮືອນເຮັດຊານກໍຄືກັນ. ໂດຍ. ຕ້ອງມຸງຫຼັງຄາກ່ອນນະ ເວົ້າງ່າຍໆ ແມ່ນ ເວລາເຮັດເຮືອນກໍໄດ້ເນາະ ມັນຈັ່ງເຮັດສະບາຍ. ໂດຍ. ເນາະ ເຮົາມຸງແລ້ວ ແລ້ວເຮົາກໍຈະເຮັດຫຍັງກໍເຮັດໄດ້ຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ເອົາ ກໍຖືວ່າ ໄດ້ປະມານ 90 ກວ່າເປີເຊັນແລ້ວພີ່ນ້ອງ. ໂດຍ 95 96 ແຫຼະເນາະ ເຮືອນນ້ອງ ໂດຍ ປັອບປີ້ເພິ່ນ. ໂດຍ ກັບເນາະ ຖືວ່າງາມພີ່ນ້ອງ ເຮືອນນ້ອງເພິ່ນເນາະ. ໂດຍ ຊິແຕກຕ່າງກັນກັບເຮືອນນ້ອງໃຈດີ ນ້ອງລ້ຽງເພິ່ນ ເພາະວ່າ ໂດຍ ເຮືອນນ້ອງເພິ່ນຊິແອ້ມເບິດເດ້ພີ່ນ້ອງເອີຍເນາະ ໃຊ້ລະບົບສອງຊັ້ນນະ. ໂດຍ ເປີດຈາກປະຕູເນາະ ຂຶ້ນມາບັນໄດ ແລ້ວກໍເປີດປະຕູນີ້ ແລ້ວກໍ ໂດຍ ປະຕູຫ້ອງນອນ ຫ້ອງນອນພີ່ນ້ອງເນາະ. ໂດຍ ລະບົບສອງຊັ້ນໄປເລີຍພີ່ນ້ອງເອີຍ. ທາແບບນີ້ກໍດີຄືກັນໃດ໋ ມັນຈະງາມເນາະ ທາໄປເລີຍ. ແຕ່ວ່າໂຕນີ້ບໍ່ທາ ບໍ່ຕ້ອງທາ ໂຕນີ້ບໍ່ຕ້ອງທາ ເພາະວ່າເຮົາຊິປິດປະຕູເດ້. ຂ້ອຍລືມ ຂ້ອຍທາເບິດຫ້ອງຂ້ອຍ. ຮະ? ເພາະວ່າພໍ່ຊ່າງເພິ່ນບອກບໍ່ທັນ. ໂອ້ ມື້ນັ້ນ FC ກໍຄອມເມັນມາບອກອ້າຍຢູ່ວ່າ ຢ່າໃຫ້ນ້ອງປັອບທາໂຕນີ້ເດີວ່າຊັ້ນ ບ່ອນເຮົາເອົາບານປະຕູໃສ່ວ່າ ໝ່ອງປິດຫັ້ນນະ ມັນຊິຟືດວ່າ ທາແຕ່ໂຕນີ້ກໍໄດ້. ເອົາ ມັນຟືດ ມັນເປັນແບບໃດ? ເອົາ ເຮົາອັດມັນ ມັນອັນນັ້ນເດ້ ມັນຟືດເດ້ ມັນຕິດນີ້ເດ້. ອໍ ມັນສີເດ້. ໂດຍ ແຕ່ທາໂຕນີ້ທາໄດ້ເບິດນີ້ ທາອັນນີ້ກໍທາໄດ້ ຊິເປັນຫຍັງ? ໂດຍ ທາງາມມາເລີຍນີ້. ໂດຍ ມັນຈັ່ງຕັດ ມັນຈັ່ງງາມເດ້. ໂດຍ ນີ້ທາໄດ້ ທາໄດ້ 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 ອັນນີ້ກໍທາໄດ້ ແຕ່ວ່າໂຕນີ້ບໍ່ຕ້ອງທາ. ໂດຍ ເພາະວ່າມັນຊິຟືດ ໂຕນີ້ກໍທາໄດ້ນີ້ ປັອບໃຫ້ເພິ່ນທາໃຫ້ໂລດນີ້. ເບິດແລ້ວສີຫັ້ນ. ເບິດແລ້ວບໍ່? ໂດຍ ໂອ້ ນີ້ອ້າຍວ່າທາໂຕນີ້ກໍງາມຄືກັນນີ້. ໂດຍ ທາໃຫ້ມັນຂາວມາເລີຍ ມັນຈຶ່ງຕັດຄັກເນາະພີ່ນ້ອງ. ໂດຍ ເອົາ ໂອເຄຊະ ດຽວພໍ້ກັນໃໝ່ພີ່ນ້ອງເອີຍເນາະ. ໂດຍ ຢ້ຽມຢາມຖາມຂ່າວປັອບປີ້ ເຮືອນເພິ່ນກະໄດ້ປະມານຈັກເປີເຊັນແລ້ວ ເຈົ້າຂອງຄິດວ່າ? 99 ແລ້ວ. 99 ຊິຮອດ 100 ແລ້ວເນາະ. ໂດຍ ໂອເຄ ໂອເຄ ຍັງເຫຼືອໜ້ອຍໜຶ່ງພີ່ນ້ອງເອີຍເນາະ. ໂດຍ ໃສ່ບານໂຕນີ້ກໍ ແລ້ວກໍເຮັດໂຕນັ້ນກໍຖືວ່າຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ ສະເພາະເຮືອນພີ່ນ້ອງເອີຍເນາະ. ໂດຍ ຍັງເຫຼືອເລື່ອງເທພື້ນເທົ່ານັ້ນແຫຼະ ໂດຍ ບາດນີ້ເນາະ. ເທພື້ນເທຫຍັງກໍ ເວລາຂຶ້ນເຮືອນກັບໄທບ້ານມາກັນນັ້ນລະ ບາງຄົນເພິ່ນບໍ່ຢາກຂຶ້ນມາກໍພາກັນນັ່ງຢູ່ກ້ອງຕາລ່າງຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ແຕ່ວ່າຂຶ້ນມາເທິງເຮືອນກໍຂຶ້ນມາໄດ້ເຕັມຢູ່ພີ້ພີ່ນ້ອງເອີຍ ປະມານນີ້ເນາະ ປ້ອມເນາະ. ໂດຍ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປນ້ອງປ້ອມ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຄອຍເປັນກຳລັງໃຈໃຫ້ນ້ອງ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ເຈົ້າ ຂອບໃຈຫຼາຍໆເນາະ. ໂດຍ ຢູ່ດີມີແຮງພີ່ນ້ອງເອີຍເນາະ ເຮົາກໍຊິຂໍໂຕກ່ອນເນາະ ດຽວຈັ່ງວ່າກັນອີກເທື່ອໜຶ່ງ. ໂອ້ ຝົນຟ້າມາອີກແລ້ວພີ່ນ້ອງເອີຍ ຕົກບໍ່ໄດ້ຢຸດບໍ່ໄດ້ຢ່ອນເນາະ ແຕ່ລະມື້ເນາະ ປ້ອມເນາະ. ໄປພໍ້ກັນໃໝ່ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ.